ຕອນເຊົ້າວັນທີ 22 ມິຖຸນາ 2025 ທີ່ສວນປະຕູໄຊ ນະຄອນຫຼວງວຽງຈັນ, ຄະນະກຳມະການໂອລິມປິກແຫ່ງຊາດລາວ ຫຼື ຄອລ ຈັດກິດຈະກຳຍ່າງເພື່ອສຸຂະພາບ, ສ້າງຂະບວນການສະເຫຼີມສະຫຼອງວັນໂອລິມປິກສາກົນຄົບຮອບ 131 ປີ ໃຫ້ກຽດເຂົ້າຮ່ວມຂອງທ່ານຮອງສາດສະດາຈານ ປະລິນຍາເອກ ພຸດ ສິມມະລາວົງ ປະທານຄະນະກຳມະການໂອລິມປິກແຫ່ງຊາດລາວ, ທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະບໍລິຫານງານ ຄອລ, ຕາງໜ້າສະຫະພັນກິລາແຫ່ງຊາດ, ຜູ້ໃຫ້ການສະໜັບສະໜູນ, ພະນັກງານລັດຖະກອນຂອງກະຊວງສຶກສາທິການ ແລະ ກິລາ, ຄູອາຈານ, ນັກຮຽນ, ນັກສຶກສາ ຕະຫຼອດຮອດມວນຊົນຊາວນະຄອນຫຼວງວຽງຈັນ ເຂົ້າຮ່ວມດ້ວຍບັນຍາກາດຟົດຟື້ນ. ໂອກາດນີ້ ທ່ານຮອງສາດສະດາຈານ ປະລິນຍາເອກ ພຸດ ສິມມະລາວົງ ກ່າວວ່າ ກິດຈະກຳຍ່າງຄັ້ງນີ້ ນອກຈາກຈະສ້າງຂະບວນການສະເຫຼີມສະຫຼອງວັນໂອລິມປິກສາກົນແລ້ວ, ຍັງເປັນການປະກອບສ່ວນເຂົ້າໃນຂະບວນຕ້ອນຮັບສາມວັນປະຫວັດສາດຂອງຊາດລາວເຮົາ ກໍຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ພ້ອມທັງເປັນການສ້າງຂະບວນການຕ້ອນຮັບການເປັນເຈົ້າພາບຂອງນະຄອນຫຼວງວຽງຈັນ ໃນການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນທ້າຍປີນີ້ອີກດ້ວຍ. ປະທານ ຄອລ ຍັງກ່າວຕື່ມວ່າ ກິລາ ແລະ ການພັດທະນາແມ່ນຕິດພັນກັນຢ່າງສະໜິດແໜ້ນ. ສະນັ້ນ, ພວກເຮົາຕ້ອງພ້ອມພາກັນຈັດງານກິລາໄປຄຽງຄູ່ກັບການປົກປັກຮັກສາສະພາບແວດລ້ອມໃຫ້ມີຄວາມສວຍງາມເປັນທຳມະຊາດ, ອະນຸຮັກຮັກສາຮີດຄອງປະເພນີອັນດີງາມ, ພ້ອມກັນເປັນເຈົ້າພາບທີ່ດີ, ໃຫ້ບໍລິການທີ່ດີ ແລະ ຂໍໃຫ້ຊາວນະຄອນຫຼວງວຽງຈັນອອກກຳລັງກາຍ ແລະ ຫຼິ້ນກິລາໃຫ້ຫຼາຍຂຶ້ນ ເພື່ອຍົກສູງຄຸນນະພາບຊີວິດນັບມື້ນັບດີຂຶ້ນ. ພາຍໃນງານຍັງໄດ້ມີການຜ່ານປະຫວັດຄວາມເປັນມາຂອງວັນໂອລິມປິກສາກົນ ໂດຍທ່ານ ແສງພອນ ພົນອາມາດ ຮອງປະທານ ແລະ ເລຂາທິການ ຄອລ ແລະ ອ່ານສານຂອງປະທານໂອລິມປິກສາກົນຈາກທ່ານ ກິ່ງມະໂນ ພົມມະຫາໄຊ. ຫຼັງຈາກນັ້ນ, ບັນດາຄະນະນຳ ແລະ ມວນຊົນໄດ້ຮ່ວມກັນຍ່າງເພື່ອສຸຂະພາບ, ເຊິ່ງເລີ່ມແຕ່ປະຕູໄຊໄປຫາສີ່ແຍກໄຟແດງຖະໜົນສາມແສນໄທ ຫຼື ໄຟແດງຕະຫຼາດເຊົ້າ, ແລ້ວລ້ຽວຄືນມາປະຕູໄຊ. ນອກນັ້ນ, ພາຍໃນງານກໍຍັງມີບັນດາກິດຈະກຳຕ່າງໆຕື່ມອີກ.